ຂ້ອຍເປັນລູກສາວດຽວຂອງຄອບຄົວ ແລະ ຂ້ອຍກໍມີພາວະໂລກຊຶມເສົ້າ ເພາະການຖືກກົດດັນສາລະພັດຈາກຄົນທີ່ເປັນແມ່ ທີ່ເຮັດໃຫ້ຂ້ອຍບໍ່ຢາກຮຽນຕໍ່ອີກແລ້ວ. ແຕ່ຂ້ອຍກໍຜ່ານມັນມາໄດ້ ຈາກຄຳປອບໃຈ ແລະ ກຳລັງໃຈຈາກພໍ່ ຈົນຂ້ອຍໄດ້ມາຮຽນຢູ່ມະຫາວິທະຍາໄລທີ່ຂ້ອຍຝັນ. ຂ້ອຍໄດ້ເຂົ້າມະຫາໄລແບບທີ່ຂ້ອຍຕັ້ງໃຈ. ຂ້ອຍມີໝູ່, ມີສັງຄົມທີ່ດີ. ພວກເຂົາເປັນຄົນອາລົມດີ, ເຮັດໃຫ້ຂ້ອຍຮູ້ສຶກມີຄວາມສຸກ ແລະ ມີຮອຍຍິ້ມທຸກເທື່ອທີ່ຢູ່ນຳພວກເຂົາ. ແຕ່ມັນກໍບໍ່ໄດ້ໝາຍຄວາມວ່າ ໂລກຊຶມເສົ້າຂອງຂ້ອຍມັນຈະຫາຍໄປ. ຂ້ອຍບໍ່ກ້າບອກພວກເຂົາເຖິງອາການທີ່ຂ້ອຍເປັນ, ເພາະຂ້ອຍຢ້ານວ່າ ຖ້າພວກເຂົາຮູ້, ພວກເຂົາໜ້າຈະບໍ່ຢາກເປັນໝູ່ກັບຄົນທີ່ມີບັນຫາທາງສຸຂະພາບຈິດແບບຂ້ອຍ. ຂ້ອຍຈຶ່ງເລືອກທີ່ຈະເກັບທຸກຢ່າງໄວ້ ພາຍໃຕ້ຮອຍຍິ້ມທີ່ຂ້ອຍສະແດງອອກໄປ. ແລະແລ້ວ ສິ່ງທີ່ຂ້ອຍບໍ່ເຄີຍຄິດ ມັນກໍເກີດຂຶ້ນ. ຮັລໂຫຼກີ້, ທຳໃຈໄວ້ດີໆເດີ, ພໍ່ເຮົາເສຍແລ້ວ, ລາວເກີດອຸບັດຕິເຫດມື້ຄືນນີ້. ໃຫ້ນ້ອງຕັ້ງອົກຕັ້ງໃຈເດີ. ຂ້ອຍຮູ້ສຶກໃຈແຕກສະຫຼາຍ ເມື່ອຮູ້ວ່າພໍ່ ຜູ້ທີ່ເປັນກຳລັງໃຈໃຫ້ຂ້ອຍມາຕະຫຼອດ, ຜູ້ທີ່ຊັບພອດຂ້ອຍທຸກຢ່າງ, ລາວໄດ້ຈາກຂ້ອຍໄປແບບບໍ່ມີວັນຫວນຄືນມາອີກແລ້ວ. ແລະແລ້ວ ໂລກຊຶມເສົ້າຂອງຂ້ອຍ ມັນກໍກັບມາອີກຄັ້ງ. ແລະທຸກຄັ້ງທີ່ມັນກັບມາ, ຂ້ອຍໄດ້ແຕ່ພາຕົວເອງເຂົ້າມາຂັງໄວ້ໃນຫ້ອງນີ້ງຽບໆຄົນດຽວ. ຂ້ອຍພະຍາຍາມຈະຫາທາງອອກຈົນສຸດແຮງ. ພະຍາຍາມແກ້ໄຂກັບຄວາມຮູ້ສຶກນີ້ ເພື່ອທີ່ຈະເດີນຕໍ່ໄປໄດ້. ແຕ່ພໍຜູ້ທີ່ເປັນດັ່ງໂລກທັງໃບຂອງຂ້ອຍໄດ້ຈາກໄປ, ໃຈຂ້ອຍຮູ້ສຶກມັນແຕກສະຫຼາຍ. ຂ້ອຍໝົດແຮງເກີນກວ່າທີ່ຈະພາຕົວເອງອອກຈາກຈຸດນີ້ໄດ້. ຂ້ອຍຈຶ່ງປ່ອຍໃຫ້ມັນຄອບງຳຈິດໃຈຂ້ອຍໄປແບບນີ້. ຂ້ອຍຈຶ່ງເລືອກທີ່ຈະຕີໂຕອອກຫ່າງຈາກພວກເຂົາ. ຂ້ອຍພະຍາຍາມທີ່ຈະແກ້ໄຂມັນມາຕະຫຼອດ, ແຕ່ຕອນນີ້ຂ້ອຍກໍຮູ້ສຶກເມື່ອຍ ແລະກໍບໍ່ຮູ້ວ່າຈະຫາກຳລັງໃຈມາແຕ່ໃສອີກແລ້ວ. ຂ້ອຍປິດບັງເລື່ອງນີ້ກັບພວກເຂົາມາໂດຍຕະຫຼອດ, ຈົນສຸດທ້າຍພວກເຂົາກໍຮູ້ຄວາມຈິງຈົນໄດ້. ຈົນສຸດທ້າຍ ຂ້ອຍກໍເລືອກທີ່ຈະບອກຄວາມຈິງທັງໝົດກັບພວກເຂົາ ວ່າຕອນນີ້ຂ້ອຍເຈີອີ່ຫຍັງແດ່, ຂ້ອຍຮູ້ສຶກແນວໃດ ແລະ ຂ້ອຍກໍບໍ່ຮູ້ວ່າຂ້ອຍຈະຫາທາງອອກແນວໃດ ແລະ ຂ້ອຍກໍຢ້ານວ່າພວກເຂົາຈະບໍ່ເຂົ້າໃຈ ແລະ ບໍ່ຢາກເປັນໝູ່ກັບຂ້ອຍແລ້ວ. ແຕ່ໃນຄວາມຈິງແລ້ວ ມັນກັບຕ່າງຈາກສິ່ງທີ່ຂ້ອຍຄິດ. ພວກເຂົາເຂົ້າໃຈໃນສິ່ງທີ່ຂ້ອຍເປັນ. ພວກເຂົາບໍ່ໄດ້ລັງກຽດ ແລະ ພວກເຂົາກໍຍັງໃຫ້ກຳລັງໃຈຂ້ອຍ. ພວກເຂົາພ້ອມທີ່ຈະຫາທາງຊ່ວຍເຫຼືອຂ້ອຍ, ເຮັດໃຫ້ຂ້ອຍຮູ້ສຶກມີກຳລັງໃຈທີ່ຈະເດີນໜ້າຕໍ່ໄປໄດ້. ໂລກຊຶມເສົ້າບໍ່ແມ່ນພຽງແຕ່ຄວາມຮູ້ສຶກເສຍໃຈ ຫຼື ເຫງົາພຽງຊົ່ວຄາວ, ແຕ່ມັນແມ່ນພະຍາດທາງຈິດຕະເວດຊະນິດໜຶ່ງທີ່ສົ່ງຜົນກະທົບຕໍ່ຄວາມຄິດ, ຄວາມຮູ້ສຶກ ແລະ ການໃຊ້ຊີວິດປະຈຳວັນຢ່າງຮຸນແຮງ. ສາເຫດຂອງໂລກຊຶມເສົ້າເກີດຈາກຫຼາຍປັດໄຈຮ່ວມກັນ, ບໍ່ແມ່ນຍ້ອນຄວາມອ່ອນແອຂອງຈິດໃຈ. ໂລກຊຶມເສົ້າບໍ່ໄດ້ເປັນໂລກທີ່ໜ້າລັງກຽດ ແລະ ສິ່ງສຳຄັນ, ການໄປພົບຈິດຕະແພດກໍບໍ່ແມ່ນເລື່ອງທີ່ໜ້າອາຍ, ແຕ່ມັນແມ່ນການເບິ່ງແຍງສຸຂະພາບ ຄືກັນກັບການໄປຫາໝໍເວລາເປັນໄຂ້. ຄົນທີ່ເປັນໂລກຊຶມເສົ້າ ບາງຄັ້ງເຂົາເຈົ້າອາດຈະບໍ່ໄດ້ຕ້ອງການຄຳແນະນຳວ່າຕ້ອງເຮັດແນວໃດ, ພວກເຂົາແຄ່ຕ້ອງການຄົນທີ່ເຂົ້າໃຈເຂົາເທົ່ານັ້ນເອງ.